ທັງເບິດກະ 20 ແຜ່ນ ຫຼືວ່າເປັນ 20 ແຜ່ນນັ້ນເອງພີ່ນ້ອງ. ໜ້າຈະແມ່ນໄມ້ພາງລະທຸກຄົນເອີຍ ເຫັນບໍ່? ນີ້ນ້ອງເອົາໄປມຸງ. ຄືເນາະ ຈັກປີແລ້ວເຈົ້າມາຢູ່ນຳຜົວເຈົ້າ? ປີໜຶ່ງ. ປີໜຶ່ງ. ປີໜຶ່ງເນາະ. ແຕ່ວ່າຂ້ອຍລ້ຽງລູກຄົນດຽວ. ເລີກກັນເດ້ທຸກຄົນເດ້. ຕອນເຮັດດອງກະມີແຕ່ຄ່າດອງນະ 3 ລ້ານ ແຕ່ວ່າເຂົາບໍ່ໄດ້ໃຫ້. ຄ່າດອງ 3 ລ້ານ. ຖ້າວ່າມີຄົນຮັກຄົນມັກນີ້ ພ້ອມຊິເອົາໃໝ່ບໍ່ເຈົ້ານະ? ພ້ອມ. ພ້ອມເລີຍເນາະ. ໂດຍ. ຕອນນີ້ນະລືມແລ້ວຄົນເກົ່ານະ? ລືມແລ້ວ. ລືມແລ້ວ. ໂດຍ. ລືມຄົນເກົ່າແລ້ວຊິເອົາຄົນໃໝ່ເນາະ. ໂດຍ. ນີ້ທຸກຄົນ. ສະບາຍດີທຸກຄົນ ສະບາຍດີ. ຕອນນີ້ຂ້ອຍກະຢູ່ທີ່ບ້ານທ່າເທພີ່ນ້ອງ ຂ້ອຍກະຢູ່ທີ່ບ້ານທ່າເທ. ຕອນນີ້ຂ້ອຍມາກັບທີມງານສາມຄົນທຸກຄົນ ຂ້ອຍ ແລ້ວກະບ່າວບຸນຕາ ແລ້ວກະບ່າວແກ້ວວິໄລ ເຂີຍຕາໂອ້ຍພີ່ນ້ອງ. ຂ້ອຍກະຊິໄປຫາສາວແກ້ວພີ່ນ້ອງ. ຕອນນີ້ກະມາທີ່ເຮືອນສາວແກ້ວແລ້ວເດີທຸກຄົນ. ທາງຫຼັງນີ້ຈະເປັນເຮືອນຄົວຂອງນ້ອງພີ່ນ້ອງ. ໄປ ຈັ່ງໃດກໍໄປຮັບຊົມນຳກັນພີ່ນ້ອງ. ນີ້ເຫັນບໍ່? ອັນນີ້ກໍຈະເປັນເຮືອນຄົວຂອງສາວແກ້ວເດີທຸກຄົນເດີ. ນີ້ ອັນນີ້ເປັນຄອກໝູຂອງນ້ອງພີ່ນ້ອງ. ໂອ້ ນ້ອງລ້ຽງໝູ ປ້າ ໝູນີ້ມີແຕ່ໂຕໃຫຍ່ໆເລີຍພີ່ນ້ອງ. ອັນນີ້ເປັນຄອກໝູເດ້ທີ່ນ້ອງລ້ຽງໄວ້ນີ້. ເອົາ ພີ່ນ້ອງ ເຮົາກະຊິໄດ້ໄປຫາສາວແກ້ວກ່ອນທຸກຄົນເດີ. ອັນນີ້ເປັນເຮືອນຊານຂອງນ້ອງເດີທຸກຄົນ. ເຮົາມາມື້ນີ້ແລ້ວກະມີໜຸ່ມໄທເຊີໄພໃຫ້ນ້ອງ ເຊີໄພໃຫ້ນ້ອງກໍຈະເປັນສັງກະສີນີ້ທຸກຄົນ. ທັງເບິດກະ 20 ແຜ່ນ ຫຼືວ່າເປັນ 20 ແຜ່ນນັ້ນເອງພີ່ນ້ອງເອີຍ. ອັນນີ້ເປັນເຮືອນຂອງນ້ອງ ແລະ ເຮືອນຄົວນີ້ແຫຼະ. ນ້ອງວ່າຊິສ້ອມໃໝ່ພີ່ນ້ອງ ຊິສ້ອມໃໝ່ແລ້ວກະຊິເຮັດໃໝ່. ເອົາ ຊິຂຶ້ນເຮືອນສາວແກ້ວກ່ອນເດີທຸກຄົນເດີ. ນີ້ເຮົາກະມາເປັນຄັ້ງແລກຂອງບ່າວວົງເດີທຸກຄົນ ທີ່ມາເຮືອນຂອງນ້ອງ. ນີ້ ປ້າ ທຸກຄົນ ອັນນີ້ຄືເປັນ ອັນນ່າ ໜ້າຈະແມ່ນໄມ້ພາງລະທຸກຄົນເອີຍ. ເຫັນບໍ່? ນີ້ ນ້ອງເອົາໄປມຸງນະ ກໍຄືນ້ອງຈະປ່ຽນໄມ້ພາງນີ້ມາເປັນສັງກະສີຕໍ່ໄປ. ປ້າ ນີ້ ເປັນຊານຂອງນ້ອງ ໄປບໍ່ດີນີ້ ໂອ້. ກົມຍາວແລ້ວ. ສະບາຍດີເດີສາວແກ້ວ. ສະບາຍດີ. ເອົາ ມື້ນີ້ກໍມາທີ່ເຮືອນຂອງນ້ອງເລີຍທຸກຄົນ. ສາວບຸນຕາບໍ່ສະບາຍບໍ່? ສະບາຍດີສາວບຸນຕາ. ອ້າວ ສະບາຍດີອີກເທື່ອໜຶ່ງທຸກຄົນເອີຍ. ສະບາຍດີ FC ໃນປະເທດ ແລະ ຕ່າງປະເທດ ບໍ່ວ່າຈະເປັນ FC ເກົ່າ FC ໃໝ່ FC ບ່າວວົງ FC ບ່າວບຸນຕາ. ມື້ນີ້ກໍສະບາຍດີເໝິດສຸຜູ້ສຸຄົນ ຂໍໃຫ້ຢູ່ດີມີແຮງນະທຸກຄົນ. ມື້ນີ້ບ່າວບຸນຕາກໍຊິໄດ້ມາຮອດຈອດເຖິງ ພາທີມງານໄປສະພານບຸນໃຫ້ ແລ້ວກະເງິນທີ່ເຫຼືອບ່າວບຸນຕາຊື້ສັງກະສີມາປະມານເຫຼືອຍັງ 800 ບາດ ດຽວບ່າວບຸນຕາກໍຊິໃຫ້ນ້ອງເລີຍທຸກຄົນເລີຍ. ອັນນີ້ເປັນເງິນທີ່ເຫຼືອເດີນ້ອງເດີ. ຂໍໃຫ້ນ້ອງໄປກວດລູກຊາຍຢູ່ໂຮງໝໍ ຫຼືວ່າໄປດູເນາະ. ໜຶ່ງ ສອງ ສາມ ສີ່ ຫ້າ 520,000 ເດີນ້ອງເດີ. ເອົາ ເກັບໄວ້ນ້ອງ. ອີຫຍັງ? ເອົ້າ ເຂີນອີກແລ້ວ. ເອົາ ຂໍຂອບໃຈຜູ້ໃຫຍ່ໃຈດີທາງນັ້ນເດີ. ຂໍຂອບໃຈຜູ້ໃຫຍ່ໃຈດີຈາກຝັ່ງໄທຄືເກົ່າເດີ ທີ່ໃຫ້ສັງກະສີກັບເງິນມື້ນີ້. ໂດຍ ທີ່ໃຫ້ສັງກະສີກັບເງິນມື້ນີ້. ຂໍໃຫ້ຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງເດີ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໝັ້ນຂວັນຍືນ ແຕ່ນີ້ຕໍ່ໄປ. ແຕ່ນີ້ຕໍ່ໄປ. ຂໍໃຫ້ອ້າຍ ຂໍໃຫ້ອ້າຍ ໄດ້ເງິນກັບຄືນ ໄດ້ເງິນກັບຄືນ ຮ້ອຍເທົ່າພັນເທົ່າເດີ. ຮ້ອຍເທົ່າພັນເທົ່າເດີ. ນີ້ທຸກຄົນເດ້ ຄືນ້ອງກະຮູ້ສຶກດີໃຈຫຼາຍຈົນເວົ້າບໍ່ອອກ. ປົກກະຕິສາວແກ້ວນີ້ເວົ້າລາວໄດ້ທຸກຄົນ ກໍເວົ້າພາສາໄທນີ້ເພິ່ນເວົ້າບໍ່ອອກ. ຄັນເວົ້າຜູ້ດຽວໄດ້ລະເວົ້າ ແມ່ນ ຄັນເຫັນບ່າວບຸນຕາມານີ້ຢ້ານບໍ່ຖືກລະເວົ້າ. ອ່ະ ມື້ນີ້ບ່າວບຸນຕາກໍຂອບຄຸນອີກເທື່ອໜຶ່ງ ພີ່ນ້ອງຜູ້ໃຫຍ່ໃຈດີຈາກປະເທດໄທ. ຂໍໃຫ້ອ້າຍຢູ່ດີມີແຮງ ແຕ່ນີ້ຕໍ່ໄປ ຂໍໃຫ້ອ້າຍຫາເງິນສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີທຸກຄົນເອີຍ. ຂໍໃຫ້ອາຍຸໝັ້ນຂວັນຍືນແຕ່ນີ້ຕໍ່ໄປພີ່ນ້ອງ. ບ່າວບຸນຕາຮູ້ສຶກດີໃຈຫຼາຍ ໄປສະພານບຸນໃຫ້ພີ່ນ້ອງ. ແລະ ມື້ນີ້ກໍຊິໄດ້ມອບໃຫ້ນ້ອງ ແລ້ວກະເງິນ ແລ້ວກະສັງກະສີປະມານ 20 ແຜ່ນ ບໍ່ພໍຍັງ 10 ແຜ່ນເນາະ. ແມ່ນ. ແຕ່ເຈົ້າບໍ່ຮູ້ວ່າກ່ຽວກັບແມັດບໍ່? ເຮືອນເຈົ້າ ເຈົ້າເວົ້າວ່າ ຂ້ອຍຖາມວ່າໃຫຍ່ຍາວເທົ່າໃດ ຈັກແມັດ? ເຈົ້າກໍຕອບ 2 ແມັດເນາະ. ໂດຍ ບໍ່ຮູ້. ບໍ່ຮູ້ບໍ່? ໂດຍ. ຄັນ 2 ແມັດກໍຄືນີ້ແຫຼະເນາະ ຊ່ຳນີ້ໄດ້ 2 ແມັດ ເຈົ້າກໍຊິນອນບໍ່ໄດ້ເດ້ທຸກຄົນເດ້. ເອົາ ທຸກຄົນ ມື້ນີ້ບ່າວບຸນຕາກໍຊິໄດ້ມອບໃຫ້ນ້ອງເລີຍ ຈັດໃຫ້ຕາມຄຳຂໍສາວແກ້ວ. ແລ້ວກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ. ຄັນບໍ່ໄດ້ໄປມາຮອດຈອດເຖິງ ກະຢ້ານຜູ້ໃຫຍ່ໃຈດີກະບໍ່ໄດ້ເຊື່ອທຸກຄົນ ກະເລີຍມອບໃຫ້ນ້ອງເລີຍ. ຂໍໃຫ້ນ້ອງມີຄວາມຍິ້ມ ຄວາມສຸກ ເພາະວ່າເຮືອນນ້ອງກະເວລາຝົນຕົກກະຢູ່ບໍ່ໄດ້ ມັນພັງມັນຮົ່ວແລ້ວ ເພາະວ່າເຮືອນນ້ອງກະບໍ່ໄດ້ໃຊ້ສັງກະສີເລີຍທຸກຄົນ. ແຟນເພິ່ນກະລູກຊາຍເພິ່ນຕາມຫາພໍ່ເດີພີ່ນ້ອງ ບໍ່ໄດ້ຮັບໄດ້ ກະຄືຢູ່ນຳກັນໄດ້ ເພິ່ນວ່າພີ່ນ້ອງ ຕ້ອງມາຢູ່ຈຸດນີ້ເດ້ພີ່ນ້ອງເອີຍ ເຮັດໄຮ່ເຮັດສວນໄປພ້ອມໆກັນເນາະ. ໂດຍ ບ້ານເຮົາກະມີແຕ່ເຮັດນາກັບໄຮ່ເນາະ. ແມ່ນ. ອໍ ຖ່າຍ ຖ່າຍ. ເປັນຈັ່ງໃດລູກຊາຍເຈົ້າບໍ່ສະບາຍນະ? ແມ່ນ ບໍ່ສະບາຍ ຢູ່ນຳເອື້ອຍໃພ້. ອໍ ບໍ່ແມ່ນຜູ້ນອນນະບໍ? ບໍ່ແມ່ນ ອັນນີ້ຫຼານ. ບໍ່ແມ່ນ. ອໍ ຄິດວ່າລູກຊາຍເຈົ້າ. ລູກຍັງນ້ອຍ. ລູກຍັງນ້ອຍອີ່ຫຼີ. ໂດຍ ໂອ້ ຫາກະໄດ້ 7 ເດືອນ. 7 ເດືອນ. ອໍ ຍັງບໍ່ຮອດປີຊ້ຳເນາະ. ໂດຍ ຄິດວ່າລູກຊາຍເຈົ້າ. ໂອ້ ເຈົ້າອຸ້ມກີ້ນີ້ບໍ? ແມ່ນ. ໄປໃຫ້ເອື້ອຍແຫຼະ. ໂດຍ. ຄິດວ່າແມ່ເຈົ້າຜູ້ນັ້ນ ບໍ່ແມ່ນ. ເອື້ອຍໃພ້. ເອື້ອຍໃພ້. ແມ່ເພິ່ນເຖົ້າແລ້ວ. ເຖົ້າແລ້ວ. ໂດຍ ແຕ່ລູກສາວນີ້ຍັງບໍ່ເຖົ້າເນາະ. ມື້ນີ້ກໍມາທີ່ເຮືອນສາວແກ້ວແລ້ວເດີທຸກຄົນເດີ. ອັນນີ້ເປັນເຮືອນຊານຂອງສາວແກ້ວທຸກຄົນ. ນີ້ເຫັນບໍ່? ບ່ອນແຕ່ງຢູ່ຄົວກິນເນາະ ສາວແກ້ວເນາະ. ໂດຍ ຄັນໜຸ່ມໄທຊິມາຫານີ້ແລ້ວ ຈັກຊິແຕ່ງກິນບ່ອນໃດເນາະ. ແມ່ນ. ຖ້າໜຸ່ມໄທມາຫານີ້ກໍແຕ່ງກິນຢູ່ໃນເຮືອນນີ້ແຫຼະ. ນີ້ທຸກຄົນ ອັນນີ້ບ່ອນນອນບໍ່? ແມ່ນ ບ່ອນນອນເອື້ອຍ. ອ້າວ ບໍ່ແມ່ນບ່ອນນອນເຈົ້າ? ຂ້ອຍກໍນອນຢູ່ນີ້. ຂ້ອຍຈະນອນຢູ່ນີ້. ເອື້ອຍເຈົ້າຢູ່ພຸ້ນ. ໂດຍ. ອໍ ສະແດງວ່ານອນນຳກັນກັບເອື້ອຍ. ໂດຍ. ທຸກຄົນເອີຍ ມາມື້ນີ້ກະບໍ່ມີຫຍັງທີ່ຈະໃຫ້ສາວແກ້ວ. ຫາກະມາຄັ້ງແລກ ຂ້ອຍກະມາກັບເອື້ອຍວິໄລ. ເຈົ້າມາຈັກເທື່ອແລ້ວ? ເທື່ອໜຶ່ງ. ໂອ້ ຕອນນັ້ນເຮົາກໍມາຢູ່ເດ້ທຸກຄົນ ມາເຮືອນສາວຮຽນ ສາວເຈີຍບໍ? ແມ່ນ. ຕອນນັ້ນເຮົາກໍບໍ່ໄດ້ຮູ້ຈັກກັບນ້ອງ ກໍເລີຍບໍ່ໄດ້ແວ່ມາທຸກຄົນ. ຕອນຍາມໝາກມ່ວງ ຍາມເດືອນ 3 ເດືອນ 4 ເຮົາມາກັບບຸນຕາຄືເກົ່ານີ້ແຫຼະ. ແຕ່ກ່ອນລາວກະຕອບແຊັດວ່າແນວໃດ ເກີດລູກແລ້ວບໍ່? ຂ້ອຍວ່າຍັງບໍ່ທັນໄດ້ເກີດ. ໂອ້. ລາວກໍໂທຫາຕະຫຼອດ ພັດຂ້ອຍເກີດລູກແລ້ວ ລາວກະບໍ່ໄດ້ຕິດຕໍ່ກັນເລີຍ. ງຽບເລີຍເນາະ. ແມ່ນ. ຢູ່ເຈົ້າມາເຮືອນຫຼັງເລີຍ ຂ້ອຍວ່າລາວຮັກລູກຮັກເມຍແລ້ວ ລາວຈະໄປຫາເງິນມາລ້ຽງຄອບລ້ຽງຄົວ ແຕ່ຂ້ອຍວ່າເຈົ້າເຂົ້າໃຈຜິດແມ່ນບໍ່? ຂ້ອຍກະຄິດແນວນັ້ນຫັ້ນແຫຼະ ຄິດວ່າຂ້ອຍເປັນຕົ້ນເຫດທີ່ເລີກກັບຜົວ ແຕ່ວ່າຄັນຂ້ອຍຢາກເລີກ ຂ້ອຍກະແບບບໍ່ຢາກຕິດຕໍ່ກັນ ແຕ່ວ່າດຽວນີ້ຂ້ອຍກະຍັງຢາກຕິດຕໍ່ ແຕ່ວ່າລາວບໍ່ສົນໃຈ. ໂອ້ ດຽວນີ້ເຈົ້າຈະກັບໄປຫາລາວ? ບໍ່ແລ້ວ. ຢາກຕິດຕໍ່ເຈົ້າວ່າ? ແຕ່ວ່າ ບໍ່ ຕອນຂ້ອຍຍັງບໍ່ທັນໄດ້ເກີດຫັ້ນນະ ຂ້ອຍຕິດຕໍ່ນຳລາວຕະຫຼອດ. ອໍ ຕອນເຈົ້າຍັງບໍ່ທັນໄດ້ເກີດລູກ. ໂດຍ ພັດເກີດແລ້ວ ລາວກໍບໍ່ໄດ້ຕິດຕໍ່. ຄັນວ່າລາວຕິດຕໍ່ໄດ້ເງິນ ລາວກໍໂອນໃຫ້ ຂ້ອຍກໍຍັງກັບໄປຫາເຂົາຢູ່. ອໍ ສະແດງວ່າຕອນເກີດລູກນີ້ກໍລາວບໍ່ໄດ້ຝາກເງິນຝາກຫຍັງ? ແມ່ນ. ຢ່າວ່າຝາກເງິນມາເອົາເງິນໄປເກີດລູກຢູ່ໂຮງໝໍແມ່ນຫຍັງເດີ ບໍ່ໄດ້ຝາກເນາະ? ບໍ່ເລີຍ. ເກີດກໍບໍ່ໄດ້ເກີດຢູ່ໂຮງໝໍເນາະ. ບໍ່ແມ່ນລາວບໍ່ມີຊ່ອງທາງຕິດຕໍ່ເຈົ້າບໍ່? ມີໂທລະສັບໜ່ວຍໜຶ່ງ. ຕອນນີ້ນີ້ລາວມາແລ້ວບໍ່ ແຕ່ທຳງານ ຫຼືວ່າຍັງ? ບໍ່ເລີຍ. ບໍ່ມາ. ໂດຍ. ລາວຢູ່ຄຳມ່ວນນັ້ນແຫຼະ. ແມ່ນ. ເມືອງໜອງບົກ ລາວເຮັດງານໂຮງງານນ້ຳກ້ອນ. ເຂົ້າໂຮງງານນ້ຳກ້ອນ. ໂດຍ. ອໍ ເປັນຈັ່ງໃດ? ທ່ານນັບວ່າລູກຫຼືຫຼານຜູ້ນັ້ນນະ? ແມ່ນ ຫຼານ. ຫຼານນ້ອງ. ເອົ້າ ທຸກຄົນ. ມີເງິນເດືອນລາວກໍບໍ່ໄດ້ສົ່ງໃຫ້ຂ້ອຍ ແຕ່ວ່າຂ້ອຍລ້ຽງລູກຄົນດຽວ. ລາວກໍອາດຈະຄຽດເຈົ້າທີ່ເຈົ້າມາປະຫັ້ນແຫຼະ ຜົວໄປຫາເງິນ ບໍ່ມີລັກເມືອເຮືອນຫຼັງ. ບໍ່ ລາວກະໄລ່ໃຫ້ຂ້ອຍເມືອຕະຫຼອດຫັ້ນນະ. ອໍ. ຕອນທຳອິດ ລາວວ່າໃຫ້ເຈົ້າເມືອເກີດລູກຢູ່ເຮືອນພໍ່ແມ່ຂອງເຈົ້າເອງ ແລ້ວກະຂ້ອຍໄດ້ເງິນ ແລ້ວກະຊິສົ່ງໃຫ້. ລາວວ່າແນວນັ້ນເນາະ. ແມ່ນ ສຸດທ້າຍກໍງຽບ. ສຸດທ້າຍກໍງຽບມິດຈີ່. ໂດຍ. ໂອ້ ພີ່ນ້ອງເອີຍ. ສະແດງວ່າຂ້ອຍເບິ່ງລາວທຳອິດນີ້ ລາວແບບວ່າລາວເປັນຫ່ວງເຈົ້າ ໃຫ້ເຈົ້າມາຢູ່ເຮືອນພໍ່ແມ່ເອງ ແລະໃຫ້ພໍ່ແມ່ເຈົ້າເບິ່ງເອງ. ແຕ່ວ່າຮີດຂ້ອຍນະ ມັນບໍ່ໄດ້ ແບບວ່າເມືອເກີດລູກຢູ່ເຮືອນພໍ່ແມ່ຫັ້ນນະ. ເອົ້າ. ຄັນວ່າລາວຢາກໄປເຮັດງານ ໃຫ້ຂ້ອຍເກີດລູກກ່ອນ ຂ້ອຍກໍວ່າແນວນັ້ນນຳລາວ. ແຕ່ວ່າລາວກໍບໍ່ຟັງເລີຍ ມີແຕ່ຢາກໄປ. ແຕ່ວ່າມັນເປັນຮີດຫັ້ນນະ ຄັນວ່າເມືອເກີດລູກຢູ່ເຮືອນພໍ່ແມ່ ຕ້ອງມີແບ. ຮີດອັນນະ ມັງກອງເນາະ. ແມ່ນ. ແບໂຕໜຶ່ງ. ແມ່ນ. ໝູ່ບໍ່ມີ. ບໍ່ມີ. ສະແດງວ່າເລີກກັນຄັກແມ່ນບໍ່? ດຽວນີ້ຍັງ ແມ່ນ ຈີກໃບຢ່າຮ້າງມີຫຍັງຮຽບຮ້ອຍ? ມີບໍ່ໃບຢ່າຮ້າງ? ມີບໍ່? ບໍ່ມີ. ແຕ່ວ່າ ອ້າວ ທີ່ເຈົ້າເອົາກັນບໍ່ໄດ້ເຮັດໜັງສືບໍ່? ບໍ່ໄດ້ເຮັດບົດບັນທຶກ? ມີແຕ່ບົດບັນທຶກ. ບໍ່ເຮັດ. ເອົ້າ ມີແຕ່ເວົ້າແບບວ່າທາງຜູ້ໃຫຍ່ເວົ້ານຳກັນ. ມີແຕ່ເວົ້າຄວາມປາກເນາະ. ແມ່ນ. ຄັນຂ້ອຍນະຕິດຕໍ່ທາງຜົວຂ້ອຍນະ ພໍ່ແມ່ລາວຊິປັບໃໝ. ແນວນັ້ນອີກ. ແມ່ນ. ໂອ້ ຄັນຜົວຂ້ອຍອີກຊິຕິດຕໍ່ທາງຂ້ອຍ ພໍ່ແມ່ລາວໃຫ້ພໍ່ແມ່ຂ້ອຍຊິປັບໃໝ. ແຕ່ວ່າຂ້ອຍນະບໍ່ຢາກເຮັດແບບນັ້ນ ແບບວ່າ ແບບຂ້ອຍຕອນນັ້ນກໍຍັງຮັກເດ້ ບໍ່ແມ່ນວ່າຂ້ອຍບໍ່ຮັກ ແຕ່ດຽວນີ້ຄັນວ່າລາວຊິກັບມາ ເປັນລູກເປັນຜົວມັນກໍ ບໍ່ໄດ້ແລ້ວເນາະ ຕັດສິນໃຈແລ້ວເນາະ. ແລ້ວເຈົ້າໄດ້ຫຍັງແດ່ບາດນີ້ ຫຼັງຈາກເຈົ້າເລີກກັນກັບຜົວນະ ເຈົ້າໄດ້ຫຍັງແດ່? ໄດ້ບໍ່ແບບເງິນແບບຫຍັງນະ? ບໍ່ໄດ້ເລີຍ. ຍັງບໍ່ໄດ້ຫຍັງເລີຍບໍ່? ແມ່ນ. ຕອນນີ້ນະເວົ້າຄວາມສຳເລັດແລ້ວ. ໂດຍ. ປົກກະຕິມັນກໍຕ້ອງມີເດ້. ບໍ່ມີ. ສິນຫ້າງມີຫຍັງ ທີ່ຂ້ອຍເອີ້ນສິນຫ້າງ ພາສາຜູ້ໄທເອີ້ນ. ບໍ່ມີ. ບໍ່ມີເນາະ. ແມ່ນ ລາວບໍ່ໄດ້ໃຫ້ ມີຫຍັງກໍລາວບໍ່ໄດ້ໃຫ້. ຄິດວ່າເວົ້າໄວ້ຕອນເອົາກັນ ຜູ້ຄັນເຈົ້າປະຂ້ອຍ ເຈົ້າຕ້ອງເສຍເທົ່ານັ້ນເທົ່ານີ້ໃຫ້ຂ້ອຍ ບໍ່ໄດ້ເວົ້າບໍ່? ຕອນນັ້ນກໍແນວນັ້ນເຂົາເວົ້າ. ເອົາ ກໍຕ້ອງນຳເອົາແຫຼະບາດນີ້ ກໍ ແຕ່ວ່າເຂົາບໍ່ໄດ້ເສຍເລີຍ ພັດປະກັນແລ້ວກໍເຂົາບໍ່ໄດ້ເສຍ. ເວົ້າຄວາມກໍບໍ່ໄດ້ບໍ່? ແມ່ນ. ລືມເບິດຄຳເວົ້າທີ່ເວົ້າ. ຕອນເວົ້າກັນນີ້ເທົ່າໃດ? ຕອນເວົ້າກັນນີ້ວ່າຄັນປະນີ້ລາວຊິເສຍເທົ່າໃດໃຫ້? ແບບຄັນປະຫັ້ນນະກໍແບບມີແຕ່ໃຫ້ເງິນຫັ້ນແຫຼະ. ບໍ່ໄດ້ເວົ້າຈັກລ້ານຈັກລ້ານເນາະ. ແມ່ນ. ເຈົ້າກໍເດ້ ຄັນສົມມຸດວ່າເຈົ້າປະລາວນະ ເທົ່າໃດລາວຊິເອົານຳ? ລາວວ່າຊິເອົາ 5 ລ້ານ. 5 ລ້ານ. ແມ່ນ. ແຕ່ເຈົ້າບໍ່ໄດ້ເວົ້າເລີຍ? ບໍ່. ອໍ ຄົງເປົ້າໝາຍບໍ່ໄດ້ຢາກປະເນາະ. ແມ່ນ. ຢາກສ້າງເອົາເປັນຄອບເປັນຄົວ ແຕ່ສຸດທ້າຍກະສາຍແໜ້ນເຮົາກໍພໍໄດ້ຊ່ຳນັ້ນ ກໍເລີຍເລີກກັນ. ຕອນເຮັດດອງກະມີແຕ່ຄ່າດອງນະ 3 ລ້ານ ແຕ່ວ່າເຂົາບໍ່ໄດ້ໃຫ້. ຄ່າດອງ 3 ລ້ານ ຕອນເອົານະ ບໍ່ໄດ້ຊ້ຳ. ບໍ່ໄດ້. ບໍ່ໄດ້ເນາະ. ເຂົາຕິດໜີ້ແມ່ນບໍ່? ແມ່ນ ເຂົາຕິດໜີ້. ເອົ້າ ແລ້ວແຕ່ຮີດແຕ່ຄອງ ຈົນເລີກກັນແລ້ວບໍ່ໄດ້ເລີຍຄ່າດອງນະກະ. ບໍ່ໄດ້. ບໍ່ໄດ້ເລີຍ. ພີ່ນ້ອງ ໂອ້ ຢ່າວ່າເລື່ອງສິນຫ້າງເລີຍ ຄ່າດອງກໍຍັງບໍ່ໄດ້ທຸກຄົນ. ເລື່ອງລາວສາວແກ້ວ ພີ່ນ້ອງເອີຍ ເຮົາກໍຫາກໍຮູ້ຈັກມື້ນີ້ແຫຼະເນາະ ບ່າວແກ້ວເນາະ. ຖາມເລື່ອງລາວຂອງນ້ອງ ໂອ້ຍ ທຸກຄົນໜ້າສົງສານຫຼາຍ. ຈັກປີແລ້ວເຈົ້າມາຢູ່ນຳຜົວເຈົ້າ? ປີໜຶ່ງ. ປີໜຶ່ງ. ປີໜຶ່ງເນາະ. ບັດແລ້ວມາຢູ່ບ້ານເຈົ້າ ຢູ່ບ້ານອີ່ແມ່ ໄດ້ລະປີ. ໂອ້ ຊິຮອດປີແລ້ວເນາະ. ແບບເດືອນ 12 ຂ້ອຍປະກັນ. ເດືອນ 12 ຍັງບໍ່ຮອດປີ. ຍັງບໍ່ຮອດ. ຍັງບໍ່ຮອດ ແຕ່ ຍັງໃໝ່ໆນີ້ ອັນນີ້ນະເນາະ ໃກ້ຊິຮອດແລ້ວ. ມັນກໍຍັງບໍ່ທັນຄາດກັນຄັກແຫຼະ ເພາະວ່າ ເດືອນ 12 ເຮົາຈະ 8 ເດືອນ. 8 ເດືອນ. 8 ເດືອນ 9 ເດືອນລະ ເດືອນ 12 ເນາະ ອັນນີ້ເດືອນ 8 ແລ້ວ. ກໍເລີຍເປັນແມ່ລ້ຽງດ່ຽວຕອນນີ້ທຸກຄົນເນາະ. ເຮົາເຫັນນ້ອງຄິດວ່າມີຜູ້ລ້ຽງລູກຊ່ວຍ ທີ່ແທ້ນ້ອງເປັນແມ່ຮ້າງເດີທຸກຄົນເດີ. ບໍ່ມີພໍ່. ຫາໃໝ່. ຕອນນີ້ຫາໃໝ່. ຊິເອົາຢູ່ບໍ່ບາດນີ້? ຊິເອົາຢູ່. ຊິເອົາຢູ່ເນາະ. ແມ່ນ. ລືມຄົນເກົ່າແລ້ວຊິເອົາຄົນໃໝ່ເນາະ. ໂດຍ. ນີ້ທຸກຄົນ ຈັ່ງໃດຄົນເກົ່າເຂົາກໍບໍ່ຮັກເຮົາ. ລືມໄວ. ກໍບໍ່ຢາກລືມແຫຼະ ແຕ່ວ່າ ເຮັດຈັ່ງໃດເນາະ? ໂດຍ ເຮັດຈັ່ງໃດເຂົາກໍບໍ່ໄດ້ກັບມາດອກ. ຄືແກ້ວທີ່ວ່າມັນແຕກເນາະ ແຕກແລ້ວກໍຕໍ່ຄືນບໍ່ໄດ້. ບໍ່ໄດ້. ມີແຕ່ຊື້ແກ້ວໜ່ວຍໃໝ່. ຊື້ແກ້ວໜ່ວຍໃໝ່ກໍເຮັດຫຼຸດມືກໍແຕກຄືເກົ່າ ກໍເລີຍຢ່າໃຫ້ມັນຫຼຸດມືເນາະ. ລູກເປັນໄອ. ລູກເປັນໄອ ໄປ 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 ເອົາ ລູກລາວບໍ່ສະບາຍເລີຍ. ລົງໄປເອົາຫຍັງກິນນີ້? ລົງໄປເອົາຮູບບໍ່? ແມ່ນ. ລືມເກັບຫຼັກຖານເນາະ ສົ່ງມອບໃຫ້ນ້ອງ ສັງກະສີໃຫ້ນ້ອງ ແລ້ວກໍລືມຖ່າຍຮູບທຸກຄົນເລີຍ. ບ່າວບຸນຕາ ທີມງານເຮົາ ຫົວໜ້າທີມງານເຮົາ. ວ່າສາວແກ້ວ. ໂດຍ. ຕອນນີ້ນະ ຖ້າວ່າມີຄົນຮັກຄົນມັກນີ້ ພ້ອມຊິເອົາໃໝ່ບໍ່ເຈົ້ານະ? ພ້ອມ. ພ້ອມແລ້ວເນາະ. ໂດຍ. ຕອນນີ້ນະ ລືມແລ້ວຄົນເກົ່ານະ? ລືມແລ້ວ. ລືມແລ້ວ. ໂດຍ. ເອົາ ທຸກຄົນ ນ້ອງວ່າລືມຄົນເກົ່າແລ້ວເດີທຸກຄົນ. ຕອນນີ້ກໍເປີດໃຈເອົາຄົນໃໝ່. ພາຫົວ. ແມ່ນບໍ່? ໂດຍ. ລືມຄົນເກົ່າຊິເອົາຄົນໃໝ່. ເພາະວ່າຄົນເກົ່າກະເຂົາບໍ່ຮັກບໍ່ແພງເນາະ. ແມ່ນ. ຫາຄົນທີ່ວ່າເຂົາຮັກເຂົາແພງກວ່ານີ້ອີກ. ໂດຍ. ຄັນຄົນໃໝ່ນີ້ເຈົ້າຊິເບິ່ງປະມານຈັກເດືອນເນາະ? 20 ປີຂຶ້ນໄປ. ບໍ່ ແບບເຈົ້າຊິເບິ່ງຜູ້ບ່າວເຈົ້ານະ ປະມານຈັກເດືອນຈຶ່ງຄົບໄດ້? ໃຫ້ລູກຮູ້ຄວາມແບບວ່າຍ່າງໄດ້ກ່ອນ. ດຽວນີ້ ເບິ່ງໃຈກັນກ່ອນ. ແມ່ນ. ດຽວນີ້ຄັນເວລາລູກບໍ່ສະບາຍຈົນແບບ ບໍ່ຢາກຫຼິ້ນໂທລະສັບເລີຍຫັ້ນນະ. ຈັກໜ້ອຍກະເຂົາວ່າຂີ້ຄຸຍກັນອີກ. ແມ່ນ ກໍຄືແບບເຮົາວ່າຫຼິ້ນໂທລະສັບບໍ່ໄດ້ເນາະ ລູກບໍ່ສະບາຍ ມັນກໍບໍ່ມີເວລາຊິຫຼິ້ນແລ້ວທຸກຄົນເອີຍ. ເປັນຈັ່ງໃດ ອ້າຍແກ້ວ? ຕັດໄດ໋ເດີ ໝັ້ນໃຈບໍ່? ຂ້ອຍບໍ່ຕັດໄດ໋. ບໍ່ ຄັນຂ້ອຍຖາມໄປຖາມໄປແລ້ວແທງໃຈເຈົ້າ ເວລາໄຫ້ໂງກ ຂ້ອຍບໍ່ຕັດຄລິບໄດ໋. ບໍ່ໄຫ້ ໄດ້ເນາະ. ໂດຍ 100% ເນາະ. ໂດຍ ບໍ່ໄຫ້. ເຈົ້າເວົ້າວ່າເຈົ້າພ້ອມຊິເອົາຜົວໃໝ່ ພັດຍັງບໍ່ຮອດປີ ບັດເຈົ້າເວົ້າວ່າຊິໃຫ້ລູກຍ່າງອີກກ່ອນ ໃຫ້ລູກຮູ້ຄວາມກ່ອນ ຈັກແນວໃດເຈົ້າເວົ້ານີ້ ຂ້ອຍບໍ່ເຂົ້າໃຈນຳເຈົ້າ. ໂດຍ ສະແດງວ່າເຈົ້າຍັງບໍ່ພ້ອມ. ແມ່ນ ຊ່ວງນີ້ຍັງບໍ່ພ້ອມ. ຫາກະໃໝ່ໆເນາະ. ໂດຍ ເຮົາຫາກະໃໝ່ໆ ແລ້ວກະຍັງບໍ່ພ້ອມ ອີກຢ່າງກະຈິດໃຈເຮົາກະຍັງບໍ່ລືມ ແລ້ວຂ້ອຍເຊື່ອຢູ່ວ່າເຈົ້າຍັງບໍ່ທັນ ລືມ. ຂ້ອຍກໍວ່າບໍ່ລືມດອກ ແບບວ່າຍັງຫ່ວງລູກ ເພາະວ່າລູກຍັງນ້ອຍຫັ້ນນະ. ແມ່ນ ບໍ່ລືມງ່າຍດອກ. ລືມງ່າຍປານນັ້ນບໍ່? ລືມງ່າຍ ແບບວ່າເຂົາເຮັດໃຫ້ຂ້ອຍເຈັບເດ້ ຂ້ອຍກໍລືມໄດ້. ລືມງ່າຍ ສຽງຈະສັ່ນໄໝ? ເບິ່ງແລ້ວນ້ອງຄືແບບນ້ຳຕາຊິໄຫຼນີ້ ຄືບໍ່ຢາກເວົ້າປານໃດ. ເວົ້າປານໃດ ຢູ່ວ່າບັດອ້າຍເມືອວິດຫາຍ. ບໍ່ ບໍ່ໄດ້ຫາຍເນາະ. ບໍ່ຫາຍ. ມາຖາມໃຫ້ຮູ້ຈັກນຳກັນເດີທຸກຄົນເດີ ວ່າເບື້ອງຫຼັງແບບວ່າອະດີດຂອງນ້ອງເປັນແນວໃດເດີ. ແມ່ນ ເຜື່ອວ່າມີບຸກຄົນໃດຢາກເຂົ້າມາລົມມາຈີບ ກໍໃຫ້ເຂົາຮັບໄດ້ເນາະ ໃຫ້ເຂົາຮູ້ເນາະ. ໂດຍ ຈັກໜ້ອຍວ່າບາງຄົນກໍເປັນແມ່ຮ້າງກໍຢາກຕົວະກໍມີໄດ໋. ແມ່ນ ວ່າຍັງເປັນຜູ້ສາວເຮັດໃຫ້ເຂົາມັກເຂົາຫຍັງ ແຕ່ວ່າອັນນີ້ເຮົາແບບເປີດເຜີຍນຳກັນທຸກຄົນ ຖ້າຜູ້ໃດຮັບໄດ້ກໍໄດ້ເນາະ. ໂດຍ ເອົາແຕ່ວ່າຜູ້ທີ່ຮັບໄດ້ ຜູ້ທີ່ວ່າບໍ່ມັກສາວແມ່ຮ້າງລູກຕິດກໍເລື່ອນຜ່ານທຸກຄົນ. ແມ່ນ ແຕ່ວ່າຕອນນີ້ວ່າຖ້າວ່າໃຫ້ລູກໃຫຍ່ກ່ອນເນາະ. ແມ່ນ ຖ້າວ່າຈະຄົບກໍຄຸຍກັນໄດ້ສະກ່ອນເນາະ. ແຕ່ວ່າສະຖານະແບບເປັນພີ່ອ້າຍກັນໄປກ່ອນ. ຄັນວ່າໃຫ້ຢາກເປັນຄວາມຮັກນັ້ນ ແບບບາງມື້ກໍຂ້ອຍຫຼິ້ນໂທລະສັບ ບາງມື້ກໍບໍ່ໄດ້ຫຼິ້ນ ແບບວ່າລູກກໍບໍ່ສະບາຍແດ່. ບໍ່ມີເວລາເນາະ. ໂດຍ ຈັກໜ້ອຍກໍເຂົາວ່າ ໂອ້ຍ ຄົບກັນແລ້ວກໍຂີ້ຄຸຍອີກ ບໍ່ແມ່ນແນວນັ້ນ ແຕ່ວ່າບໍ່ມີເວລາຊິຫຼິ້ນເດ້. ຊ່ວງນີ້ກໍລູກບໍ່ສະບາຍ. ຈັກມື້ແລ້ວລູກບໍ່ສະບາຍ? ສີ່ມື້ແລ້ວ. ສີ່ມື້. ໂດຍ ອໍ ເຂົ້າກໍບໍ່ໄດ້ກິນ. ເຂົ້າກໍບໍ່ໄດ້ກິນ. ແມ່ນ ໄປຊື້ຢາຊັ້ນ. ຂ້ອຍວ່າຄັນເຈົ້າລືມຄົນເກົ່າຄັກນີ້ ເຈົ້າ ອັນນັ້ນ ເຈົ້າບໍ່ຕ້ອງເວົ້າວ່າ ແບບວ່າຢ້ານລູກບໍ່ສະບາຍ ແຮ່ງດີແລ້ວມີຄົນມາລ້ຽງລູກຊ່ອຍ ຂ້ອຍຢ້ານເຈົ້າລືມບໍ່ໄດ້. ລືມໄດ້ ໃນໃຈ ແຕ່ວ່າແນວຄິດເລິກໆ ແນວຄິດເລິກໆນີ້ຍັງຖ້າຢູ່ ບາງເທື່ອລາວກັບມາແຕ່ທຳງານ ລາວຊິມາຫາບໍ່ ຈັ່ງຊັ້ນ ຄິດອັນນັ້ນບໍ່? ບໍ່ ລາວບໍ່ໄດ້ ແບບວ່າລາວບໍ່ໄດ້ກັບມາດອກ. ເຈົ້ານີ້ເຈົ້າຄິດຢູ່ ຂ້ອຍວ່າ ເຈົ້າຄິດຢູ່ເລິກໆໃນໃຈ ເຈົ້າຕ້ອງຖ້າ. ເດ້ ເດ້ ເຫັນບໍ່? ລືມຄວາມຈິງ ເລີ່ມອອກມາທຸກຄົນ. ຄັນລາວຊິກັບມາກໍໄປຫາບໍ່ໄດ້ດອກ. ຄັນລາວມາຢູ່ນີ້ເອົາແມ່ນບໍ່ເຈົ້າ? ຍັງເອົາຄືເກົ່າ? ບໍ່ເອົາ. ແບບວ່າ ບໍ່ແມ່ນໃຫ້ເຈົ້າມື້ພຸ້ນໄດ໋ ລາວຊິມາຢູ່ພີ້. ແບບວ່າຮູ້ຢູ່ ແບບວ່າລາວຊິມາຢູ່ພີ້ ແຕ່ວ່າຂ້ອຍກໍບໍ່ຮັບ. ບໍ່ຮັບເນາະ. ແມ່ນ. ສົມມຸດວ່າລາວມາຕະຫຼອດ ມາຕະຫຼອດເລີຍ ເຮັດແນວໃດຊະ? ກໍແຈ້ງເຂົາແຫຼະ. ນີ້ ມັນຕ່າງເດ້. ແຈ້ງແບບ ຄັນເວລາລາວມາ ລາວມາແທ້ນີ້ ເຈົ້າຫຼຽວເບິ່ງໜ້າລູກ ຫຼືຫຼຽວເບິ່ງໜ້າຜົວນີ້ ແນວຄິດເຈົ້ານີ້ຕົກໂລດ. ແມ່ນ. ຕົກແນ່ນອນ. ບໍ່ ບໍ່ຄິດ. ບໍ່ຄິດເລີຍ. ໂດຍ ຄັນວ່າລາວຢາກ ແບບວ່າລາວມາຕະຫຼອດຫັ້ນນະ ມີແຕ່ແຈ້ງທາງພໍ່ແມ່ເຂົາ. ແບບວ່າພໍ່ແມ່ເຂົາບອກແລ້ວເດ້ ຄັນວ່າຜົວເກົ່າຂ້ອຍນະຍັງໄປຫາຂ້ອຍ ມີແຕ່ແຈ້ງ ແລ້ວກໍຈັບເອົາ ແລ້ວກໍຈັບແລ້ວກໍໂທຫາທາງພໍ່ແມ່ລາວ ກໍໄໝເລີຍ ປັບໃໝ. ລາວກໍບໍ່ກ້າມາແລ້ວ ຂ້ອຍເວົ້າໃສ່ນັ້ນແລ້ວ ເວົ້າຫາງແຫວໃສ່ລາວ. ແຕ່ອັນນີ້ເວົ້າພື້ນຊື່ໆເນາະ. ໂດຍ ທີ່ແທ້ນະ ລາວນະໄປເຮັດວຽກແລ້ວດົນແລ້ວ. ແມ່ນ. ປະມານຈັກເດືອນແລ້ວຜົວເຈົ້າໄປນະ? ລາວກໍໄປເດືອນ 12 ນີ້ແຫຼະ. ລາວໄປຕອນ ແບບວ່າລາວໄປ ຂ້ອຍກໍຍັງຢູ່ເຮືອນລາວ. ຢູ່ດົນບໍ່ ຫຼັງຈາກ ລາວໄປຕອນເຊົ້າ ຂ້ອຍກໍເມືອຕອນແລງ. ເອົ້າ ເອົ້າ ຄິດວ່າຢູ່ຫັ້ນຫຼາຍມື້. ໄປໄວ ແຕ່ວ່າຂ້ອຍກໍໂທເດ້ ລາວວ່າເມືອເລີຍຫັ້ນນະ. ໂອ້ ແນວນັ້ນ ເວົ້າແບບແຂງກະດ້າງຊະອີກ. ໂດຍ ຄັນວ່າລາວວ່າຖ້າຢູ່ນັ້ນ ແບບວ່າຖ້າຢູ່ເຮືອນຂ້ອຍກ່ອນ ຂ້ອຍກໍຖ້າ. ອໍ ແຕ່ວ່າລາວເມືອເລີຍ ລາວວ່ານຳຂ້ອຍ ຂ້ອຍກໍເມືອ. ເຈົ້າໃຈໃຫຍ່ ຢູ່ແບບນີ້ນະ. ສະແດງວ່າເຂົາບໍ່ຮັກເຮົາແຫຼະ. ເຈົ້າຫ້າມແມ່ນບໍ່? ຕອນລາວຊິໄປກໍຫ້າມ ຫ້າມບໍ່ໄດ້. ຫ້າມ. ບັດແລ້ວເຈົ້າໂທນຳຫຼັງແລ້ວ ເຂົາກໍຮ້າຍໃສ່ເຈົ້າອີກ ວ່າໃຫ້ເຈົ້າເມືອໂລດ. ແມ່ນ. ລາວກໍວ່າຊິເມືອສົ່ງ ແຕ່ວ່າບໍ່ມີລົດຊິເມືອສົ່ງຂ້ອຍ ຕອນລາວຍັງບໍ່ທັນໄດ້ໄປ. ແບບຄັນມີລົດລາວກໍຫາຂ້ອຍ ລາວບໍ່ຮູ້ວ່າຂ້ອຍນະຢູ່ສວນ ລາວໄປຫາຂ້ອຍຮອດເຮືອນພໍ່ແມ່ຂ້ອຍ ລາວກໍຖາມວ່າ ແກ້ວຮອດພີ້ບໍ່? ລາວໄປ ແມ່ຂ້ອຍກໍຕົກໃຈແບບບໍ່ຮູ້ນະ. ແມ່ຂ້ອຍວ່າ ເປັນຫຍັງລາວຄືວ່າຢາກໄປເຮືອນແມ່? ທາງຜົວຂ້ອຍກໍວ່າ ຂ້ອຍກໍບໍ່ຮູ້ຄືກັນ ແຕ່ວ່າລາວຢາກໄປ. ແທ້ໆນະ ລາວໄລ່ໜີ. ແມ່ນ ລາວກໍຄຸມຄວາມໃສ່ເຈົ້າອີກ. ໂດຍ ແບບແມ່ຂ້ອຍຖາມວ່າ ຂ້ອຍໄດ້ຍິນວ່າເຈົ້າຊິໄປເຮັດງານ ລາວກໍບອກວ່າແມ່ນ ແຕ່ຕອນນີ້ບໍ່ໄປແລ້ວ ລາວເວົ້ານຳແມ່ຂ້ອຍຫັ້ນນະ. ແມ່ຂ້ອຍກໍໃຫ້ເຂົ້າ ໃຫ້ເຂົ້າ ແລ້ວກໍມີກ້ວຍ ໃຫ້ເຂົ້າສອງຖ້ວຍ ແບບວ່າບໍ່ມີເຂົ້າຊິກິນເດ້. ເຮືອນເຈົ້ານີ້ນະ? ເຮືອນຜົວຂ້ອຍນະ. ເຮືອນຂ້ອຍກໍບໍ່ມີຄືກັນ ແຕ່ວ່າແມ່ຂ້ອຍນະຮັກແພງຂ້ອຍ ກໍເລີຍ ເວລາຂ້ອຍເອົາຜົວນະ ລາວມີແຕ່ໄດ້ຫຍັງກໍແບ່ງໃຫ້ຂ້ອຍແດ່. ໂອ້ ແບ່ງຝາກໃຫ້. ໂດຍ. ຢ່າວ່າຊັ້ນວ່າຊີ້ ອ້າຍຖາມອີກບາດໜຶ່ງນີ້ນະ ຕອນທີ່ເຈົ້າເວົ້າຄວາມກັນນີ້ ລາວກໍມາບໍ່ແຕ່ເຮັດງານນະ? ບໍ່. ໂອ້ຍ ມັນຍັງບໍ່ຂາດກັນໄດ້ ອ້າຍວ່າໄດ໋. ເວລາຜົວເມຍນີ້ຊິປະກັນຄັກແນ່ນີ້ ມັນຕ້ອງເວົ້າຄວາມກັນ ຕ້ອງຜົວນັ່ງຢູ່ເບື້ອງໜຶ່ງ ເມຍນັ່ງຢູ່ເບື້ອງໜຶ່ງ ເວົ້າກັນ. ເຂົາໂທເດ້. ໂທຊື່ໆກໍໄດ້ບໍ່? ກໍບໍ່ຮູ້ຄືກັນ ແຕ່ວ່າເຂົາໂທ. ເຂົາໂທເວົ້າລະອຽດຄັກແນ່. ແມ່ນ. ໂອ້ ເຈົ້າ ມັນບໍ່ລະອຽດເດ້. ປົກກະຕິນີ້ມັນຕ້ອງມານັ່ງຊ່ອງໜ້າກັນ ຄືຕອນເອົານີ້ແຫຼະ ຕອນຊິປະ. ແບບພໍ່ແມ່ເຂົາໂທຫາເຂົາ ເຂົາວ່າ ຄັນເຈົ້າຍັງກັບໄປຫາເມຍເກົ່າເຈົ້ານະ ບໍ່ໄດ້ ແບບວ່າ ເພາະວ່າຫ່າງກັນແລ້ວເດ້ ປະກັນແລ້ວ. ຄັນວ່າເຈົ້າຍັງກັບໄປຫາ ກໍເຂົາຊິປັບໃໝ ທາງພໍ່ແມ່ເຂົາເວົ້ານຳລາວ. ບາງເທື່ອລາວມາ ລາວກໍປີ້ນຄວາມວ່າ ເມຍຂ້ອຍ ຂ້ອຍບໍ່ເອົາຄືນ ຂ້ອຍປະມື້ໃດ ລາວຊິວ່າຈັ່ງຊັ້ນແຫຼະ. ຕອນປີໃໝ່ນະ ລາວກໍມາ ແຕ່ວ່າ ບໍ່ໄດ້ມາຫາເມຍບໍ່? ລາວໄປຢູ່ບ້ານໄກສອນ ແລ້ວກໍເມືອແຕ່ບ້ານໄກສອນ ແລ້ວກໍມາບ້ານຂ້ອຍ ແຕ່ວ່າຂ້ອຍບໍ່ໄດ້ຢູ່ເຮືອນຂ້ອຍ. ລາວເຂົ້າມານີ້ບໍ່? ບໍ່ ລາວຜ່ານແຄມທາງຊື່ໆ. ໂອ້ ຜ່ານແຄມທາງກໍຮູ້ບັດນີ້ເນາະ. ສະເພາະຂໍ້ເຈົ້າ ແຕ່ວ່າຫຼານຂ້ອຍເຫັນຫັ້ນນະ. ສະເພາະຂໍ້ເຈົ້າຍິງໆ ເຈົ້າຫຼຽວເບິ່ງນະ. ບໍ່ ຂ້ອຍພາລູກຂ້ອຍຢູ່ໂຮງໝໍ ຕອນນັ້ນນະລູກຂ້ອຍບໍ່ສະບາຍ ເຂົານະຫຼິ້ນບຸນ ແຕ່ຂ້ອຍໄປນອນຢູ່ໂຮງໝໍ 3 ມື້. ລູກກໍບໍ່ສະບາຍຕະຫຼອດເນາະ. ໂດຍ. ບໍ່ມີຜູ້ໃດລ້ຽງດູເນາະ. ແມ່ນ. ເອົາ ຕອນນີ້ FC ຄົນໃດ ຫຼືວ່າຄົນໃດຢາກລ້ຽງດູລູກສາວ ລູກຊາຍເນາະ ບໍ່ແມ່ນລູກສາວ ລູກສາວຂອງ ລູກຊາຍ ລູກຊາຍຂອງ ລູກສາວເຮົາກໍໄດ້ຕອນ ສາວແກ້ວພີ່ນ້ອງ. ຕອນນີ້ກໍຫາຄູ່ສົມຄູ່ສ້າງເນາະ. ໂດຍ. ເອົາ ແຕ່ກໍຕ້ອງເບິ່ງໃຈກັນກ່ອນພີ່ນ້ອງ ຍັງບໍ່ພ້ອມປານໃດເນາະ. ແມ່ນ. ຕາມເບິ່ງນ້ອງເວົ້າກໍໄດ້. ແກ້ວ ອ້າຍຂໍຖາມແດ່ ເຈົ້າເປັນສາວແມ່ຮ້າງເນາະ? ໂດຍ. ລູກໜຶ່ງ ລູກຊາຍ. ແມ່ນ. ທຸກຄົນເອີຍ ຕອນນີ້ກະຊິປິດຄລິບກ່ອນເດີທຸກຄົນເອີຍ. ຕອນນີ້ຜູ້ໃດຮັບນ້ອງໄດ້ ສາວແມ່ຮ້າງລູກໜຶ່ງ ລູກຊາຍຊ້ຳເນາະ. ແມ່ນ. ໄດ້ທັງແມ່ໄດ້ທັງລູກ ຜູ້ໃດຮັບໄດ້ນີ້ ຊິມັກເດ້. ເອົາ ທຸກຄົນ ໄດ້ກໍໄດ້ເດີ. ຜູ້ໃດຮັບໄດ້ກໍມາໄດ້. ໂດຍ. ບໍ່ວ່າຜູ້ໃດກໍຮັບໄດ້ໝົດ. ໂດຍ. ອາຍຸສູງ ອາຍຸນ້ອຍບໍ່ເອົາ. ແມ່ນ ເພາະວ່າເຂົາເຮັດໃຫ້ອາຍຸນ້ອຍນະ ແບບວ່າຫາເງິນກໍບໍ່ຄ່ອຍເກັ່ງ. ອໍ. ມີແຕ່ເຮັດໃຫ້ຜູ້ສາວເສຍໃຈ. ສະແດງວ່າຜົວເຈົ້າຕອນນັ້ນອາຍຸນ້ອຍ. ແມ່ນ ອາຍຸສ່ຳກັນ. ອາຍຸສ່ຳກັນກັບເຈົ້າ. ໂດຍ. ເທົ່າໃດເຈົ້າຕອນນີ້ນະ? ດຽວນີ້ 20. 20. ໂດຍ. ໂອ້ ອາຍຸ 20 ເນາະ. ເອົາ ທຸກຄົນຜູ້ໃດຮັບໄດ້ສາວແມ່ຮ້າງລູກໜຶ່ງ ກໍສາມາດທັກຫາໄດ້ ຫຼືວ່າລົມກັນໄດ້ ຄຸຍກັນໄດ້ເນາະ. ໂດຍ. ເອົາ ນ້ອງກໍຕ້ອງການຄົນດູແລທຸກຄົນ ບໍ່ວ່າຈະເປັນລູກ ຫຼືວ່າສາວແກ້ວເນາະ. ໂດຍ. ເອົາ ຄລິບນີ້ກໍພໍສ່ຳນີ້ກ່ອນທຸກຄົນ ຄລິບໜ້າກໍຝາກຕອນຕໍ່ໄປພີ່ນ້ອງ ວ່າຊິເປັນຈັ່ງໃດເນາະ ສາວແກ້ວເນາະ. ໂດຍ. ວ່າຊິມີຄົນຮັກ ຫຼືບໍ່ມີຄົນຮັກ ເຮົາກໍຊິອັບເດດເລື້ອຍໆ ທຸກຄົນເດີ. ຄລິບນີ້ກໍປິດສ່ຳນີ້ກ່ອນ ບາຍບາຍ ສາວແກ້ວ. ບາຍບາຍ.